ດຽວຈະມາລອງໄມໂຕນີ້ເນາະ, ໄມໂຕນີ້ມາສຽບໃສ່ກົ້ນແອນດຣອຍ ມາສຽບໃສ່ກົ້ນຫຼືຫົວເນາະ. ໂຕນີ້ເປັນໂຕສົ່ງສັນຍານ, ໂຕນີ້ເປັນໂຕໄມເນາະ. ຈາກນັ້ນເຮົາກະກົດເນາະ ສຽບໃສ່ຫູໄດ້ເລີຍເນາະ. ຫູແອນດຣອຍມັນຈະມີຮູສຽບສາຍສະເບົາເນາະ 3.5 ມິນລີແມັດ. ຫຼັງຈາກນັ້ນເນາະ ມັນຈະຂຶ້ນມາຊີ້ ໃຫ້ເຮົາກົດ ໂອເຄ ມັນຈະແຈ້ງເຕືອນໃຫ້ເຮົາເຊື່ອມຕໍ່ ເຮົາກໍກົດເຊື່ອມຕໍ່ເລີຍ. ໂອເຄ ຫຼັງຈາກນັ້ນເຮົາກົດເປີດໄມນະ ມັນຈະເປັນແສງແມບໆໃນນີ້ເນາະ. ກົດເປີດໄມ ກົດເປີດໂຕສົ່ງສັນຍານ. ໂຕນີ້ເປັນກົດເປີດໄມບາດນີ້. ໂອເຄ ເນີ້ຍ ຖ້າມັນເປັນແສງແມບໆ ແມບໆນີ້ເນາະ. ໂອເຄ ຖ້າແສງມັນຢຸດຄືກັນແບບນີ້ ຖືວ່າມັນເຊື່ອມກັນແລ້ວ. ຫຼັງຈາກນັ້ນເຮົາກໍມາທົດລອງໄມເລີຍເນາະ. ດຽວຈະທົດລອງເນາະ ດຽວອັດສຽງໃຫ້ເບິ່ງນະ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ກົດສອງບາດຈະເປັນສຽງເອັກໂຄ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວເຮົາມາກົດຟັງເລີຍ. ຕ້ອງຖອດອອກກ່ອນນະ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ກົດສອງບາດຈະເປັນສຽງເອັກໂຄ. ອາໂລ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ສ່ຳນີ້ກໍຖືວ່າອັດໄດ້ແລ້ວ.